ແລະ ໃນຕອນນີ້ເຂົ້າມາສູ່ໃນໄລຍະທີສອງຂອງທາງລາຍການ, ນັ້ນກໍຄືໄລຍະ Health and Beauty Talk ເນາະ, ຊຶ່ງແນ່ນອນວ່າແຂກຮັບເຊີນຂອງພວກເຮົາຕ້ອງສົມກັບຊື່ໄລຍະຢ່າງແນ່ນອນ, ນັ້ນກໍຄືລູກນ້ຳ ທິດາລັດ ວົງສິລິ ນັ້ນເອງ. ສະບາຍດີ. ສະບາຍດີ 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 ເອື້ອຍລູກນ້ຳ. ເຫັນຍາມໃດກໍຄືວ່າງາມ ແມ່ ນ ງາມຂຶ້ນ ງາມຂຶ້ນເລີຍ ງາມປານນາງຟ້າເດ້ນີ້. ຢ່າໄປໃກ້ຫຼາຍ ດຽວແຟນຄລັບລູກນ້ຳຄອມເມັນໃຫ້ເດ້. ໃຄຍັງແຕ່ຂ້າອັນທີ່ຫຼັງ ເນາະ. ເອົາເປັນວ່າໃນຕອນນີ້ແຂກຮັບເຊີນເຮົາມາແລ້ວແນ່ນອນ, ເຈົ້າ ຫຼາຍໆຄົນຕ້ອງຢາກຮູ້ຢ່າງແນ່ນອນ ເຈົ້າ ວ່າໃນຕອນນີ້ເພິ່ນມີອີ່ຫຍັງອັບເດດຜົນງານ ຫຼືວ່າໄປໃສມາໃສຈັ່ງໃດແດ່. ເຈົ້າ ໂດຍສະເພາະແມ່ນເຫັນຮູບທາງເຟສບຸກ ແມ່ນແລ້ວ ໄປທ່ຽວຕ່າງປະເທດ ແມ່ນ ເຈົ້າ ສະວິດເຊີແລນເນາະ, ຫຼາຍຄົນ ໂດຍ ອິດສາ. ແມ່ນ ດຽວລູກນ້ຳເລົ່າໃຫ້ຟັງແດ່ ລູກນ້ຳໄປເຮັດອີ່ຫຍັງ? ຕອນທີ່ນ້ຳໄປສະວິດເຊີແລນແມ່ນນ້ຳໄປຖ່າຍລາຍການ ເຈົ້າ ຖ່າຍລາຍການຂອງນ້ຳກໍຄືລາຍການຕາມນ້ຳ. ເຮົາໄປສະວິດເຊີແລນ ແລ້ວກໍຈະມີແບບເຮົາໄປທ່ຽວເມືອງຕ່າງໆ ໄປທ່ຽວບ່ອນຕ່າງໆເນາະ, ກໍເປັນການໄປຢູໂຣບຄັ້ງທຳອິດຂອງນ້ຳເລີຍ ທີ່ວ່າເຮົາໄດ້ໄປຖ່າຍລາຍການ. ໂດຍ ຄັນມື້ໜ້າຕ້ອງການພະນັກງານອີ່ຫຍັງຊ່ອຍລະເອີ້ນເນາະ. ກໍຈະຕ້ອງການຄົນຖືໄຟຢູ່ ໄດ້ເລີຍ. ລູລີຖືໄຟວາງຢູ່ ຖືເກີບເອົາ. ໂດຍ ເອື້ອຍລູກນ້ຳ ແລ້ວກ່ອນທີ່ວ່າເອື້ອຍລູກນ້ຳຊິໄປຖ່າຍລາຍການນີ້ ແມ່ນໄດ້ມີການກຽມໂຕຈັ່ງໃດກັນແດ່ ກ່ອນທີ່ວ່າຊິໄປ? ເຈົ້າ ຮູ້ສຶກວ່າຕ້ອງໄດ້ກຽມອຸປະກອນຫຍັງຫຼາກຫຼາຍເດ້ ໄປຕ່າງປະເທດພຸ້ນ. ແມ່ນໆ ເພາະວ່າຕອນນີ້ເຮົາໄປຖ່າຍລາຍການເນາະ ກໍຄືໄດ້ກຽມແບບພວກເສື້ອຜ້າ ແລ້ວກໍກຽມພວກສະຄຣິບ ຫຼືວ່າຕ້ອງສຶກສາປະເທດສະວິດເຊີແລນກ່ອນ ເພາະວ່າເຮົາໄປນະ ຄືເປັນເມືອງທ່ອງທ່ຽວເຂົາເຈົ້າເລີຍ. ໄປແລ້ວໄປໃນນາມແບບຄ້າຍໆແບບໄປທ່ອງທ່ຽວ ໄປຖ່າຍລາຍການນຳ ແລ້ວກໍໄດ້ໄປແບບ ເຂົາເອີ້ນຫຍັງເກາະ ໄປພູເຂົາ ຕ້ອງອອກແບບຊຸດກັນໜາວ. ໂອ້ ສະນັ້ນ ກຽມຫຼາຍຢ່າງເລີຍເນາະ. ແຕ່ກໍເຫັນເພິ່ນໂພສແຕ່ລະຮູບນີ້ ຊຸດເສື້ອຜ້າເພິ່ນນີ້ມີແຕ່ຊຸດງາມໆເບິດໃດ໋. ໂດຍ ມີຊຸດລາວພ້ອມ ຊຸດລາວ ຊຸດລາວ ຊຸດລາວເປັນພ້ອມ ຊຸດລາວເປັນພ້ອມ. ເຈົ້າ ໂຕນີ້ນີ້ເຫັນເປັນກະແສຮືຮາ ຫຼາຍຄົນ ແມ່ນ ກໍໃຫ້ເປັນຄຳຕິຊົມທີ່ວ່າດີເບິດ. ແມ່ນລະ ເຫັນຄ້າຍໆຄືນາງຟ້າລາວໄປຢູ່ຕ່າງປະເທດ. ໂອ້ຍ ເຮົາຈະບອກວ່າ ແຕ່ກ່ອນເຮົາຄິດວ່າແຕ່ແບບຊຸດລາວໃສ່ໄດ້ແຕ່ຢູ່ລາວ ໃສ່ໄດ້ແບບຕ້ອງໃສ່ຢູ່ວັດເທົ່ານັ້ນ ແຕ່ພໍເຮົາກໍແບບ ເຮີ້ຍ ເຮົາກໍຢາກລອງວ່າ ຄັນສົມມຸດຊຸດລາວໄປໃສ່ຢູ່ແບບຫິມະ ພູເຂົາຫິມະ ມັນຈະເປັນຈັ່ງໃດ ເຮົາກໍຢາກຮູ້. ພໍໄປຂຶ້ນໄປ ໂອເຄ ໜາວ ມັນເຂົ້າກັນຢູ່ ແຕ່ວ່າພໍໃສ່ປຸບແລ້ວກໍຮີບແລ່ນແບບ ໃສ່ເສື້ອກັນໜາວເລີຍ. ແມ່ນ ເພາະວ່າເຮົາໄປ ໂຕທີ່ເຮົາໄປຖ່າຍແມ່ນຮາດດຸກຄຸມເນາະ ມັນເປັນແບບຄ້າຍເປັນເມືອງທ່ອງທ່ຽວຂະເຈົ້າລະ. ເຈົ້າ ພໍຂຶ້ນເຂົາໄປ ຂີ່ແບບຂີ່ກະເຊົ້າຂຶ້ນໄປ ຖ່າຍສູງແບບປະມານ 1,000 ປາຍແມັດ ທີ່ວ່າສູງເນາະ ຖ້າເປັນມາຈາກໜ້ານ້ຳທະເລ. ກໍຄືແລ້ວຈະມີແບບຈຸດທ່ອງທ່ຽວ ເປັນຈຸດແບບກິນເຂົ້າ ເຮົາກໍໄປເອົາຊຸດລາວໄປຖ່າຍຢູ່ຫັ້ນ ເພາະວ່າເປັນຈຸດຊົມວິວຢູ່ແລ້ວ. ໂອ້ ແລະຄືເອື້ອຍລູກນ້ຳໄປນີ້ ໄປຈັກມື້ ກິນຢູ່ຈັ່ງໃດ ແລ້ວກະໄດ້ໄປທ່ຽວເມືອງໃດແດ່? ອໍ ແມ່ນ ຕອນນ້ຳໄປເນາະ ນ້ຳຢູ່ ເຈົ້າ ສະວິດເຊີແລນປະມານ 4 ມື້. ໂດຍ ແລ້ວກະການກິນເນາະ ກໍຄືທາງເຂົາເຈົ້າກໍດູແລໝົດເລີຍ ບໍ່ວ່າຈະໄປກິນ ໂອ້ ເປັນ ພາໄປກິນອາຫານພື້ນເມືອງຂອງ ເຈົ້າ ສະວິດເຊີແລນ ເປັນພວກແບບພາຕີຊີສ ຫຼືກິນກັບ ເຂົາເອີ້ນຫຍັງ ກິນກັບແຢມແອັບເປິ້ນ. ໂອ້ ມັນກໍບໍ່ເຄີຍກິນແບບ ມັນເປັນຊີສ ມັນເປັນອາຫານຄາວ ແຕ່ເຮົາມາກິນກັບອາຫານຫວານ. ເອີ ອາຫານຫວານແບບ ມັນບໍ່ແມ່ນ ແຕ່ວ່າມັນເຂົ້າກັນ ເຂົ້າກັນເລີຍ ເພາະວ່າເຮົາໄປເນາະ ມີເມືອງອິນເທີລາເກັນ ເຈົ້າ ແລ້ວຂຶ້ນໄປສາມເຂົາ ກໍຈະມີ ກິນເດວາລຟຽດ ຮາດເດີຄຸມ ແລ້ວກະຈຸງຟາວ. ໂດຍ ຂຶ້ນໄປກໍ ແລ້ວກະເມື່ອກີ້ເຮົາເວົ້າໄປແມ່ນກິນເດວາລຟຽດ ເຮົາຂຶ້ນເຂົາ ໂດຍ ກະເຊົ້າໄປປະມານ 30 ນາທີເນາະ. ໂດຍ ແລ້ວກະຈະມີຮາດເດີຄຸມ ກໍຄືເປັນຈຸດຊົມວິວ ທີ່ມັນມີແບບເປົ່າແຄນແບບເປັນສະວິດຫັ້ນນະ ເປັນເປົ່າແຄນຍາວໆ ແລ້ວກໍເຮົາກໍໄປເປົ່າ ຫາກໍຮູ້ວ່າເປົ່າມັນຍາກຂະໜາດນີ້ ຕ້ອງໃຊ້ພະລັງແບບ ເນາະ ເພາະສຽງຊິອອກໄປສູງ. ແມ່ນ ມັນຍາວແບບປະມານ 5 ແມັດ. ໂອ້ ຊົ່ວສຽງຊິໄປຮອດສຸດທ້າຍພຸ້ນເນາະ. ແມ່ນ ແລ້ວຄືເຮົາໄປ ເຮົາກໍໄດ້ຖ່າຍຮູບຢູ່ຫັ້ນເນາະ ແລ້ວກໍຈະມີແບບກິນເຂົ້າ ເປັນຮ້ານອາຫານຢູ່ຫັ້ນ. ແລ້ວໂຕທີ່ວ່າຈຸດເດັ່ນທີ່ເຮົາໄປກໍຄືໄປຈຸງຟາວ ຈຸງຟາວຈອນ ກໍຄືເປັນພູເຂົາທີ່ສູງທີ່ສຸດໃນຢູໂຣບ ເປັນ Top of Europe ທີ່ເຂົາເຈົ້າແບບສະຖາປະນາມາເນາະ. ແລ້ວກໍຄືແຕ່ກ່ອນເຂົາເຈົ້າຈະແບບສ້າງ ຄົນຈະຂຶ້ນໄປຕ້ອງໄດ້ປີນເຂົາປະມານເດືອນໜຶ່ງ ໂອ້ ໄລຍະໜຶ່ງໄປມີຄົນຕາຍຫຼາຍອີກ. ໂອ້ ແລ້ວຕອນນີ້ຄືເຂົາເຈົ້າເຮັດລົດໄຟ 12 ປີຈຶ່ງແລ້ວ. ໂດຍ ເຮັດລົດໄຟໃນຊ່ວງຕອນທີ່ວ່າເຮັດຫຼອດໄຟຄືກັນທີ່ເອດິສັນ ເອດິສັນ ໂດຍ ເຮັດຫຼອດໄຟໃນຊ່ວງນັ້ນເລີຍ. ແລ້ວກໍພາຍໃນ 3 ປີເນາະ ໄດ້ກຳໄລຄືນ ເພາະວ່າເຂົາເຈົ້າແບບຄົນຢາກໄປຫຼາຍ ຄົນຢາກໄປເຫັນ. ແລ້ວເຮົາໄປສຳຜັດແລ້ວຄືງາມອີ່ຫຼີ. ໂດຍ ຈະມີສະຖານທີ່ທີ່ເຮົາໄດ້ເຫັນແບບພູເຂົາ ເຂົາເອີ້ນຫຍັງເກາະ ເປັນແບບ ຈື່ຊື່ ອາເລກາເຊຍ ອາເລກາເຊຍ ໂດຍ ເປັນແບບທາດນ້ຳແຂງເປັນໝື່ນໆ ປີ. ໂດຍ ແລະຢູ່ໃຕ້ທາງລຸ່ມນະ ມັນຈະແບບຍ່າງລົງໄປທາງລຸ່ມໄດ້ເນາະ ລົງໄປທາງລຸ່ມ ກໍຄືເຂົາເຈົ້າແກະສະຫຼັກ ແກະສະຫຼັກເປັນຮູບແຕ່ລະຮູບແຕ່ລະຮູບ. ໂດຍ ໂຕແກະສະຫຼັກຮູ້ສຶກວ່າມີຮູບຂອງຊາລີ ແຊັບປິນນຳ. ໂອ້ ຮູ້ຈັກໄອດອລ ເພາະວ່າ ແມ່ນ ຊາລີ ແຊັບປິນເປັນຄົນອັງກິດ. ໂດຍ ເລືອກໄປເສຍຊີວິດຢູ່ປະເທດສະວິດເຊີແລນ ເພາະເປັນປະເທດທີ່ສະຫງົບ. ໂອ້ ແລ້ວກໍສວຍງາມນຳເນາະ. ແມ່ນ ເພາະວ່າ ຄົນປະເທດສະວິດເນາະ ກໍຄືເປັນຄົນທີ່ວ່ານິໄສດີ ແລະ ຈິດໃຈດີຫຼາຍ. ໂດຍ ເຄື່ອງປະຢູ່ນອກບໍ່ເສຍ. ໂອ້ ແລ້ວສະອາດແຮງນະ ຈະບອກວ່າເຮົາແບບຕື່ນເຊົ້າມາ 6 ໂມງເຊົ້າ ແລ້ວເຮົາແລ່ນ ແລ່ນແບບຢູ່ພູເຂົາຫັ້ນນະ ເຮົາແບບອາກາດທຳມະຊາດ ຄືຄ້າຍໆ ຖ້າຄິດຢູ່ບ້ານກໍເປັນວັງວຽງໃນຍາມໜາວ. ໃນວັງວຽງຍາມໜາວຈະມີໝອກ ມີຫຍັງເບົາໆ ແລ້ວຂຶ້ນມາຮູ້ສຶກຄືເມືອງວັງວຽງ ຄືປາກເຊ ຄືຈຳປາສັກຂອງເຮົາ. ຮູ້ສຶກວ່ານ້ຳເລົ່າມານີ້ເຮົາກໍຢາກໄປຄືກັນເນາະ. ຕ້ອງລອງໄປ. ໂຕຈຸງຟາວນີ້ນະ ແບບສົມຄວນທີ່ຕ້ອງໄປເລີຍ ເພາະຈຸງຟາວມັນເປັນແບບບ່ອນທີ່ທຸກຄົນຕ້ອງໄປ. ເຮົາໄປເນາະ ເຫັນນັກທ່ອງທ່ຽວແບບຫຼາຍແຮງ. ໂດຍ ຄົນທີ່ວ່າໄປພ້ອມກັນນະ ປະມານ ຄືລົດໄຟສາຍດຽວໄປເນາະ ປະມານ ເຈົ້າ 300 ກວ່າຄົນ ເຕັມແບບລົດໄຟ. ໂດຍເນາະ. ແລ້ວການໄປໃນຄັ້ງນີ້ ຈຸດປະສົງຫຼັກທີ່ເຮົາເດີນທາງໄປນີ້ແມ່ນເພື່ອຫຍັງ? ເພື່ອໄປຖ່າຍລາຍການ ແລ້ວກໍຖ່າຍໂຟໂຕ້ບຸກຂອງເຈົ້າ. ອໍ ຖ່າຍໂຟໂຕ້ບຸກນຳ. ແມ່ນ ດຽວຈະມີໂຟໂຕ້ບຸກຂອງນ້ຳອອກມາ ດຽວເຮົາຈະມາແຈກໃນລາຍການນຳ. ນີ້ ໂຕນີ້ຂໍເກັບໄວ້ເປັນທີ່ລະລຶກ. ແມ່ນ ແລ້ວກໍແຟນຄລັບຕ້ອງໄດ້ຕິດຕາມ ເພາະວ່າໂຟໂຕ້ບຸກເຫຼັ້ມນີ້ຊິມີຫຍັງພິເສດທີ່ຊິມາເລົ່າເລື່ອງ ແລ້ວກໍຊິມາໃຫ້ຕິດຕາມ ເພາະວ່າແຕ່ລະເທື່ອທີ່ລູກນ້ຳມີການເຄື່ອນໄຫວຫຍັງນະ ທຸກຄົນຈະຕິດຕາມຕະຫຼອດເລີຍ. ອັນນີ້ເຮັດມາເພື່ອແບບເພື່ອແຟນໆໂດຍສະເພາະເລີຍ ເພາະແບບນ້ຳເຄີຍເຫັນແບບເດັກນ້ອຍທີ່ວ່າເປັນແຟນຄລັບຂອງນ້ຳ ເຂົາຈະໄປປຣິ້ນຮູບຂອງນ້ຳມາເອງ ແລ້ວກໍຕິດໄວ້ໃນບ້ານ ແລ້ວເຮົາຮູ້ສຶກວ່າ ໂອ້ຍ ຢາກເຮັດອີ່ຫຍັງແບບມາເພື່ອເຂົາເຈົ້າ. ໂດຍເນາະ ແລະສຳລັບການໄປໃນທຣິບນີ້ ນອກຈາກຖ່າຍລາຍການແລ້ວກໍໄປທ່ອງທ່ຽວ ດຽວນີ້ຮູ້ສຶກປະທັບໃຈຫຍັງເປັນພິເສດບໍ່ໃນທຣິບນີ້? ນ້ຳປະທັບໃຈຈຸງຟາວ. ຈຸງຟາວເຈົ້າເປັນແບບພູເຂົາທີ່ວ່າງາມຫຼາຍ ຄືເຮົາເຫັນແບບຫິມະສຸດລູກຫູລູກຕາເລີຍ. ໂອ້ ແລ້ວຫິມະຕົກຕະຫຼອດປີ ບໍ່ວ່າຈະຍາມຮ້ອນຍາມໜາວກໍຢ່າ ຫິມະຈະຕົກຕະຫຼອດປີ. ແລ້ວຮູ້ສຶກວ່າມັນເປັນອີ່ຫຍັງທີ່ແບບເຮົາບໍ່ເຄີຍເຫັນຢູ່ໃນບ້ານເຮົາ. ເຈົ້າ. ເປັນບ່ອນທີ່ແບບຖ້າໃຫ້ໄປອີກ 10 ຄັ້ງກໍຈະໄປ. ມັກ ແລ້ວຮູ້ສຶກວ່າມັກ ແຕ່ການໄປກໍຄ່ອນຂ້າງໄກໜ້ອຍໜຶ່ງ. ໂດຍ. ໂດຍ. ແລະຄືໄປຕ່າງປະເທດຄັ້ງນີ້ໄດ້ປະສົບການຫຍັງແດ່ ເອື້ອຍລູກນ້ຳ? ນ້ຳຮູ້ສຶກວ່າເຮົາໄດ້ປະສົບການໜຶ່ງ ເຮົາໃຫຍ່ຂຶ້ນ ເຮົາໄດ້ ເຈົ້າ ເລີ່ມມາເຮັດວຽກໃນເບື້ອງຫຼັງນຳ ມາເປັນແບບເປັນໂປຣດິວເຊີນຳໃນລາຍການຂອງເຮົາເອງ. ເຈົ້າ. ເຖິງມັນຈະເປັນລາຍການທີ່ຕາມເຮົາ ແຕ່ເຮົາກໍຕ້ອງເປັນຄົນຄິດຄອນເທັນ ເປັນຄົນແບບຄິດ ຮູ້ເລີຍວ່າການເຮັດລາຍການຍາກຫຼາຍ. ຍາກ ຍາກແມ່ນບໍ່? ວ່າຊິເຮັດຫຍັງ ແຕ່ລະມື້ຕ້ອງເຮັດຫຍັງແດ່. ແມ່ນ ແລ້ວເຮົາຕ້ອງມານອນ ກ່ອນຊິນອນກໍຕ້ອງນອນຄິດ ມື້ຊິຖ່າຍຫຍັງ ມື້ຊິເວົ້າຫຍັງ ຈັ່ງຊີ້ນະ ຊິພຣີເຊັນຫຍັງເນາະ ແມ່ນ ຊິຫາຫຍັງທີ່ວ່າໃຫ້ຄົນນີ້ຕິດຕາມລາຍການຂອງເຮົາ ກໍຄືເປັນລາຍການຕາມນ້ຳແມ່ນບໍ່? ແມ່ນ ລາຍການຕາມນ້ຳຂອງນ້ຳຈະອອນຢູ່ຢູທູບຢ່າງດຽວ. ລູລີຕິດຕາມຕະຫຼອດເດ້. ແມ່ນ ຕິດຕາມ ຕິດຕາມນາງຟ້າ. ໂອ້ຍ ຕາມນ້ຳ ລາວເປັນນາງຟ້າເດ້. ເພາະວ່າຕິດຕາມເອື້ອຍນ້ຳມາຕະຫຼອດຫັ້ນນະ. ແມ່ນ ອັນວ່າເອົາຮູບຜູ້ສາວເຂົ້າເຮືອນໄດ້ກໍຊິເອົາເຂົ້າຫັ້ນແຫຼະ. ແມ່ນ. ແລ້ວສຳລັບລາຍການເຮົານີ້ຊິອອກອາກາດຕອນໃດເນາະ ແລ້ວກໍອອກຊ່ອງທາງໃດແດ່? ໂຕທີ່ເຮົາໄປສະວິດເນາະ ແມ່ນອອນແລ້ວ ແບບອອນເລື້ອຍໆມາ ໜ້າຈະເຫຼືອແບບອີກ EP ໜຶ່ງ EP ສຸດທ້າຍແລ້ວແຫຼະ. ແລ້ວອອນທາງຢູທູບ ກໍຄື ໂດຍ ຕາມນ້ຳ Channel ສາມາດໄປກົດຕິດຕາມໄດ້. ຢ່າລືມກົດ Subscribe ໃຫ້ນ້ຳນຳ. ນີ້ ນີ້ ກົດເລີຍ ກົດເລີຍເນາະ. ໃຜເປັນແຟນຄລັບກໍໄປຕິດຕາມເນາະວ່າ EP ນີ້ນີ້ມັນມີຄວາມພິເສດອີ່ຫຼີ ຢາກໃຫ້ທຸກຄົນໄດ້ໄປເຫັນ ເພາະວ່າອີກຢ່າງເພິ່ນກໍຊິນຳພາຫຼາຍໆຄົນນີ້ໄປເບິ່ງທິວທັດທຳມະຊາດຢູ່ທີ່ທາງຕ່າງປະເທດນັ້ນເອງ. ໂດຍເນາະ ແຕ່ວ່າຍັງບໍ່ເບິດເທົ່ານີ້ເນາະ ຍັງມີຫຼາຍເລື່ອງລາວທີ່ເຮົາຈະລົມກັນ. ເຈົ້າ ແຕ່ວ່າເອົາເປັນວ່າໃນຕອນນີ້ໃຫ້ທ່ານຜູ້ຊົມໄປພັກກັນກ່ອນ ແລ້ວຍາມໜ້າມາພົບກັນຕື່ມ.